ປ້າໂທ້ ຕັກນ້ຳ ຖ້າບໍ່ມີບໍ່ນ້ຳແຫ່ງນີ້ກໍ ຊາວບ້ານກໍຈັກຊິຢູ່ຈັ່ງໃດພີ່ນ້ອງເອີຍ ບໍ່ມີນ້ຳກິນ ບໍ່ມີນ້ຳໃຊ້ ກ່ອນໆເລີຍທີ່ວ່າບໍ່ມີເງິນເຈາະນ້ຳຫັ້ນນະພີ່ນ້ອງເອີຍ ເພິ່ນກໍຕ້ອງໃຊ້ນ້ຳແຫ່ງນີ້ກິນຫັ້ນນະ ສ່ຳວ່າເປັນບໍ່ນ້ຳສັກສິດແຫຼະ ທີ່ວ່າໝູ່ບ້ານນີ້ເພິ່ນໄດ້ໃຊ້ໄດ້ອາບນີ້ເນາະ. ໂດຍ ມື້ກໍເປັນ ມື້ກໍເປັນ ສາມມື້ວິດ. ປ້າໂຕ ຢູ່ສູງແທ້ ຄືບໍ່ເອົາໄມ້ຕ່ອຍເອົາ. ນີ້ແມ່ນກະເປົາທີ່ແບກນ້ຳຂຶ້ນມາເດ້ນີ້ເນາະ ຫາຍນ້ຳກິນເດ້ນີ້ເນາະ. ໂອ້ຍ ເອົ້າ ມັນຍາວບໍ່? ຍືດອອກໄດ້ບໍ່? ຍືດອອກເບິ່ງດູນີ້. ໂອ້ ຍາວອີ່ຫຼີເນາະ. ໂອ້ ຄັກເນາະຂອງເຈົ້າເນາະ. ໂຕຍາວອີ່ຫຼີ. ນີ້ທ່ານຜູ້ຊົມເອີຍ ເພິ່ນເຮັດແນວຄອງກະປອມ. ກັບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຄລິບນີ້ກໍຢູ່ທີ່ໝູ່ບ້ານວັງຄູນເດີທ່ານຜູ້ຊົມນະ ມາແວະມາຢ້ຽມມາຢາມ ຖາມຂ່າວຖາມຄາວເນາະ ທາງບ້ານວັງຄູນທ່ານຜູ້ຊົມເອີຍ. ຕອນນີ້ບ່າວທິດຢູ່ທີ່ຕໍ່ໜ້າເຮືອນນ້ອງສຸກທ່ານຜູ້ຊົມເອີຍ ມາແວ່ຖາມຂ່າວຖາມຄາວນ້ອງສຸກເນາະທ່ານຜູ້ຊົມ. ດົນແລ້ວບໍ່ໄດ້ມາ ເຫິງນານແລ້ວພີ່ນ້ອງເອີຍ ຢ້ານພີ່ນ້ອງເຮົາຢາກຮັບຊົມນ້ອງໆແຖວເຂດບ້ານວັງຄູນເນາະ ແລ້ວກະວິຖີຊີວິດຊາວບ້ານເພິ່ນ ເພິ່ນເຮັດຫຍັງຊ່ວງນີ້ເນາະພີ່ນ້ອງ. ຖາງໄຮ່ບໍ່ ຊ່ວງນີ້ກໍຄືຊິແມ່ນຖາງໄຮ່ພີ່ນ້ອງ ແລ້ວກະດຸດດິນປູກມັນເນາະທ່ານຜູ້ຊົມ. ກຽມຈະລົງປູກຕົ້ນໄມ້ມິກໃຫ້ຈີນເນາະ ສວນໄມ້ມິກພີ່ນ້ອງເອີຍ. ຊາວບ້ານແຖວເຂດນີ້ກໍເລີ່ມລົງໄປກະກຽມດິນທີ່ຈະປູກ ເພາະປູກພືດຕ່າງໆເນາະທ່ານຜູ້ຊົມເອີຍ. ຕອນນີ້ບ່າວທິດຢູ່ທີ່ໜ້າເຮືອນນ້ອງສຸກທ່ານຜູ້ຊົມເອີຍເນາະ ມາຄົນດຽວມື້ນີ້ ອາກາດຮ້ອນໆ ພີ່ນ້ອງເອີຍ ແຕ່ຍັງມີລົມຢູ່ໜ້ອຍໜຶ່ງເນາະ. ເນາະພີ່ນ້ອງ ອາກາດຮ້ອນຄືບ່າວທິດວ່າແຫຼະທ່ານຜູ້ຊົມເອີຍ. ບ່າວທິດຊິຍ່າງເລາະເບິ່ງແຖວເຂດບ້ານນີ້ພີ່ນ້ອງເອີຍ ຊ່ວງນີ້ລະດູຮ້ອນ ເຂົາເຈົ້າເຮັດຫຍັງແດ່ເນາະ. ຫຼັກໆກໍຄືນ້ຳທີ່ເຂົາເຈົ້າອາບຢູ່ຫ້ວຍເນາະທ່ານຜູ້ຊົມ ນ້ຳຢູ່ຫ້ວຍນັ້ນບໍ່ແຫ້ງເດ້ທ່ານຜູ້ຊົມເອີຍ. ດຽວບ່າວຊິລົງໄປເບິ່ງຢູ່ບ່ອນຫ້ວຍນັ້ນ ຄົນອາບນ້ຳບໍ່ຈັກ ເພາະວ່າມັນຮ້ອນແບບນີ້ ໜ້າຈະມີຄົນຫຼາຍພີ່ນ້ອງຢູ່ຫ້ວຍນະ. ດຽວລົງໄປເບິ່ງນຳກັນເນາະ. ນີ້ແມ່ນເສັ້ນທາງລົງໄປຫ້ວຍທ່ານຜູ້ຊົມເນາະ ເສັ້ນທາງລົງໄປຫ້ວຍກະເປັນເສັ້ນທາງແບບຕາມຊາວບ້ານເພິ່ນທ່ຽວຫັ້ນແຫຼະພີ່ນ້ອງເອີຍ ເປັນທາງແບບທາງ ເອີ້ນຫຍັງ ທາງເຂົ້າປ່າເຂົ້າດົງຫັ້ນນະພີ່ນ້ອງ ເປັນທາງແບບນີ້ເນາະ. ແຕ່ວ່າບ່າວທິດຊິຂີ່ລົດຈັກໄປເນາະພີ່ນ້ອງ ຂີ່ລົດຈັກໄປກໍໄດ້ເດ້. ໄປຮອດບ່ອນນັ້ນແລ້ວຈອດ ແລ້ວກໍຍ່າງລົງໄປບ່ອນຫ້ວຍພຸ້ນພີ່ນ້ອງ ທາງລຸ່ມພຸ້ນແຫຼະ. ໄປ ດຽວໄປເບິ່ງນຳກັນ ແລ້ວຈຶ່ງວ່າຈຶ່ງມາສຳພາດນ້ອງສຸກເພິ່ນພີ່ນ້ອງເອີຍ. ອັນນີ້ຢູ່ເຮືອນນ້ອງສຸກເນາະທ່ານຜູ້ຊົມ ເປັນສວນຜັກຂອງນ້ອງສຸກທີ່ວ່າເພິ່ນປູກກັບແມ່ເພິ່ນພີ່ນ້ອງເອີຍ. ຈັ່ງວ່າຊິເຂົ້າໄປເບິ່ງແລງໆ ຈັ່ງວ່າມາຖ້າເບິ່ງນ້ອງສຸກເພິ່ນຍັງໄປວຽກໄປທຳງານເນາະທ່ານຜູ້ຊົມ. ເພິ່ນຍັງໄປຮັບຈ້າງທຳງານຢູ່ ແບບຍັງເປັນຮັບຈ້າງເປັນແມ່ບ້ານບໍ່ ຫຼືຫຍັງ ບໍ່ເຂົ້າໃຈເນາະ. ດຽວສອບຖາມເພິ່ນອີກພີ່ນ້ອງເອີຍ ຖ້າຕິດຕາມຮັບຊົມນຳກັນ. ເມື່ອມື້ນີ້ກະຊິແວ່ຫາຫຼາຍໆທ່ານຢູ່ ຢູ່ທີ່ບ້ານວັງຄູນທ່ານຜູ້ຊົມເອີຍ ບໍ່ວ່າຊິເປັນນ້ອງນາງ ຫຼືວ່ານ້ອງແກ້ວມະນີເນາະ ເຂົານ້ອງສົນ ນ້ອງສິລິພອນຕ່າງໆ ທ່ານຜູ້ຊົມເອີຍ. ໄປຖາມຂ່າວຖາມຄາວພໍ່ບ້ານ ພໍ່ເຖົ້າເພິ່ນເນາະ ທີ່ວ່າເຄີຍມາຖ່າຍກັບບ່າວບິລລີທ່ານຜູ້ຊົມເອີຍ. ໄປ ຕອນນີ້ຊິລົງໄປເບິ່ງຫ້ວຍທີ່ວ່າຊາວບ້ານເພິ່ນໃຊ້ຕັກນ້ຳກິນ ແລະກະອາບນ້ຳເນາະທ່ານຜູ້ຊົມ. ໄປລົງໄປເບິ່ງນຳກັນ ຮັບຊົມນຳກັນເດີທ່ານຜູ້ຊົມເດີ. ອັນນີ້ເປັນເສັ້ນທາງພີ່ນ້ອງເນາະ ເສັ້ນທາງໄປເບິ່ງບ່ອນເຂົາເຈົ້າຕັກນ້ຳກິນ ແລ້ວກະໃຊ້ອາບພ້ອມ. ດຽວໄປເບິ່ງນຳກັນພີ່ນ້ອງທ່ານຜູ້ຊົມ ຢູ່ຫ້ວຍພຸ້ນແຫຼະເນາະ. ໂອ້ ຊາວບ້ານເຮັດຫຍັງເດ້ນີ້? ໂຕ ປີນກົກມະຂາມແລ້ວທ່ານຜູ້ຊົມເອີຍ. ພາກັນເຮັດຫຍັງ? ໃສໝາກມ່ວງ? ອ້າວ ໄດ້ຊິຂຶ້ນເທິງ. ປາໂຕ ຢູ່ສູງແທ້. ຄືບໍ່ເອົາໄມ້ຕ່ອຍເອົາ ຂຶ້ນສູງແທ້. ພຸ້ນ ໝໍໜຶ່ງຢູ່ເທິງພຸ້ນ. ໝາກມ່ວງ ອາຍະນີ້ເຮັດຫຍັງຊະນີ້? ເອົາມາເຮັດແມ່ນໆໃຫ້ລູກ ເອົາໝາກມ່ວງກິນຕອນທ່ຽງ. ໂອ້ໂຕ ສະບາຍດີ ສະບາຍດີ. ຄັກແລ້ວ ມີຄົນອາບນ້ຳບໍ່ຢູ່ລຸ່ມ? ເຂົາເຈົ້າໃສ່ນ້ຳຢູ່ລຸ່ມຫັ້ນແຫຼະເນາະ ໃສ່ອາບໃສ່ກິນພີ່ນ້ອງເອີຍ ນ້ຳຢູ່ລຸ່ມ. ອັນນີ້ແມ່ນກະເປົາທີ່ແບກນ້ຳຂຶ້ນມາເດ້ນີ້ເນາະ ຫາຍນ້ຳກິນເດ້ນີ້ເນາະ. ໂອ້ຍ ເອົ້າ ຮະ ເຈົ້າບໍ່ແບກບໍ່? ເຈົ້າບໍ່ຫາມາ? ຮະ ເວົ້າລາວເປັນບໍ່? ໂອ້ ພີ່ນ້ອງ ນີ້ແຫຼະວິຖີຊີວິດຄົນເຂດຊົນນະບົດພີ່ນ້ອງເອີຍ ທາງນີ້ແຫຼະ ທາງບ້ານວັງຄູນ ທາງໝູ່ບ້ານວັງຄູນ ທ່ານຜູ້ຊົມເອີຍເນາະ. ລະດູຮ້ອນ ຫາຂອງຢູ່ຂອງກິນກໍຍາກພີ່ນ້ອງ ຊ່ວງນີ້ໜໍ່ໄມ້ກໍບໍ່ອອກແລ້ວ ຢາກວ່າຊັ້ນຊະພີ່ນ້ອງເອີຍ ອອກກໍບໍ່ຫຼາຍ ຊ່ວງນີ້ບໍ່ແມ່ນຊ່ວງໜ້າຝົນທ່ານຜູ້ຊົມ. ກໍຄືບໍ່ຄິດວ່າແຫຼະ ລະດູນີ້ກໍຄືເພິ່ນເພາະປູກເນາະ ເພິ່ນປູກມັນແລ້ວພີ່ນ້ອງເອີຍ. ນີ້ເພິ່ນກໍເຮັດສວນ ເຮັດຮົ້ວເຮັດສວນໄວ້ປູກມັນ ບາງຄອບຄົວເພິ່ນກໍຍັງບໍ່ທັນປູກເນາະ ບາງຄອບຄົວເພິ່ນກໍປູກແລ້ວທ່ານຜູ້ຊົມເອີຍ ປົງແລ້ວ ໄວອີ່ຫຼີຫຼໍ ເນາະ ທ່ານຜູ້ຊົມເອີຍ. ໄປ ລົງໄປເບິ່ງນຳກັນທ່ານຜູ້ຊົມ ຢູ່ທາງລຸ່ມນີ້ແຫຼະ ບ່ອນອັນເພິ່ນເອົານ້ຳນະ. ໄປ ບ່າວທິດຊິພາລົງໄປເນາະ ຂີ່ລົດຈັກໄປບໍ່ໄດ້ດອກພີ່ນ້ອງ ຍ່າງໄປດີກວ່າ. ດຽວບ່າວທິດຊິລັອກລົດໄວ້ກ່ອນທ່ານຜູ້ຊົມເອີຍເນາະ ລັອກລົດໄວ້ກ່ອນ. ໄປ ໄປເອົານ້ຳໄປ ໄປເບິ່ງໄປ. ຊິລົງໄປເບິ່ງຢູ່ລຸ່ມກ່ອນທ່ານຜູ້ຊົມເອີຍ ເພິ່ນເອົານ້ຳນະ. ໄປ ລົງໄປເບິ່ງເອົານ້ຳໄປ. ຮະ? ບໍ່ໄດ້ນ້ຳເນາະ. ຄັນໄດ້ນ້ຳ ເຈາະນ້ຳແລ້ວເອົານ້ຳຢູ່ເຮືອນເນາະ. ບາງຄົນໄດ້ນ້ຳໄດພີ່ນ້ອງເອີຍ ໄຟຟ້າກໍມີຢູ່ ແຕ່ວ່າເພິ່ນບໍ່ມີເງິນເຈາະນ້ຳ ເພິ່ນວ່າ. ໄປແລ້ວ ຍ່າງກ່ອນເລີຍລະ ຍ່າງກ່ອນອ້າຍໄວ້ ໄປເລີຍ ໄປນຳກັນ. ມາເບິ່ງດູແມ່ນຫຍັງອັນນັ້ນ ອີຫຍັງອັນໃນມືນະ ເບິ່ງ ເບິ່ງແຫຼະ ອີຫຍັງແຫຼະນີ້? ຂອງກະປອມ ຂອງເປັນບໍ່? ມັນຍາວບໍ່? ຍືດອອກໄດ້ບໍ່? ຍືດອອກເບິ່ງດູນີ້. ໂອ້ ຍາວອີ່ຫຼີເນາະ. ໂອ້ ຄັກເນາະຂອງເຈົ້າເນາະ. ໂຕຍາວອີ່ຫຼີ. ນີ້ທ່ານຜູ້ຊົມເອີຍ ເພິ່ນເຮັດແນວຂອງກະປອມ ເປັນເຊືອກເອັນເນາະ. ເຮັດເອງບໍ່? ເຮັດເອງ. ໄປໆ ໄປເບິ່ງບ່ອນເອົານ້ຳໄປ ໄປນຳບໍ່? ໄປໆ ທ່ານຜູ້ຊົມເອີຍ ນ້ຳຫ້ວຍນ້ຳເຊເພິ່ນ ນ້ຳແຫ່ງນີ້ກະຄັກອີ່ຫຼີເດ້ທ່ານຜູ້ຊົມເອີຍ ເປັນນ້ຳເງິນນ້ຳຄຳ ມັນຊຶມອອກມາເປັນສີທອງເນາະພີ່ນ້ອງ. ເພິ່ນກະໃສ່ຕັກກິນ ນ້ຳຫ້ວຍແຫ່ງນີ້ ໃສ່ຕັກກິນກັບໃສ່ອາບເນາະທ່ານຜູ້ຊົມ. ຄົນຊິລົງມາເອົານ້ຳນີ້ປະຈຳເລີຍທ່ານຜູ້ຊົມ ໄປທາງໃນເສັ້ນນີ້ ເພິ່ນມາຕະຫຼອດເລີຍນະ ສຳວ່າ ບໍ່ວ່າຊິເປັນຕອນເຊົ້າ ຕອນທ່ຽງ ຕອນແລງ ທ່ຽວໄປທ່ຽວມາຕະຫຼອດຈົນແປນເໝິດທ່ານຜູ້ຊົມ. ອັນນີ້ຈົນເປັນຂຸມ ອັນນີ້ເຫັນບໍ່ ເພິ່ນທ່ຽວຫຼາຍຫັ້ນນະ ຈົນເປັນຂຸມພີ່ນ້ອງເອີຍ. ບໍ່ຮູ້ວ່າມັນທ່ຽວຈັກເທົ່າໃດເທື່ອແລ້ວວ່າຊັ້ນຊະ ຈົນເປັນຂຸມເນາະ. ຍາມຝົນມັນກໍຫຼຸບລົງແລ້ວ ທ່ຽວຫຼາຍ ຝົນຕົກ. ນີ້ແຫຼະເສັ້ນທາງໄປທ່ານຜູ້ຊົມເອີຍ ກໍເປັນຕາອີ່ຕົນເຂົາເຈົ້າຢູ່ ບໍ່ມີນ້ຳສະອາດກິນຫັ້ນນະພີ່ນ້ອງ ນ້ຳບໍ່ໄດ້ກັ່ນຕອງ ກິນນ້ຳຫ້ວຍນ້ຳເຊ ເປັນໜິ້ວພີ່ນ້ອງເອີຍ. ນີ້ນ້ອງໆເພິ່ນມານຳຫຼັງບ່າວທິດ ທາງໄປກໍ ໂອ້ ສູງເດ້ພີ່ນ້ອງເອີຍ ມັນແນວມັນລົງຫ້ວຍເນາະ ສູງ. ແຕ່ວ່າເຢັນໄດ໋ ເຂົ້າປ່ານະທ່ານຜູ້ຊົມເອີຍ ລົງໄປຮອດລຸ່ມລະເຢັນໄດ໋ ມັນເປັນແບບຊີ້ນະ ເຢັນທ່ານຜູ້ຊົມເນາະ. ດົນແລ້ວບ່າວທິດບໍ່ໄດ້ມາແວ່ບ້ານວັງຄູນ. ໂອ້ ມາຮອດນີ້ກໍສຳຜັດບັນຍາກາດໄດ້ໂລດພີ່ນ້ອງ ມັນຊຸ່ມໆຢູ່ດິນນະ ດິນແບບດິນຊຸ່ມໆ ເປັນດິນດຳພີ່ນ້ອງເອີຍ. ຕົ້ນໄມ້ກໍຂຽວແຖວນີ້ ຊຸ່ມ ດິນອ່ອນໆເນາະ ເປັນດິນຕົມຢູ່ພີ່ນ້ອງເອີຍ. ສົມພໍນ້ຳມັນຈຶ່ງຢູ່ ມັນສູງ ມັນເລິກ ວ່າຊັ້ນຊະ. ນ້ຳກໍອອກບໍ່ຕະຫຼອດ ທ່ານຜູ້ຊົມ ຈັກມາແຕ່ໃສ ນ້ຳບໍ່ໄດ້ໝົດ ໄຫຼຕະຫຼອດແລ້ງຕະຫຼອດຝົນ ນ້ຳແຖວເຂດນີ້. ອັນນີ້ ໂອ້ໂຕ ເຈີບໍ່ນ້ຳແລ້ວ ເຈີບໍ່ນ້ຳແລ້ວທ່ານຜູ້ຊົມເອີຍ. ນີ້ນະ ເປັນນ້ຳເງິນນ້ຳຄຳທ່ານຜູ້ຊົມເອີຍ ໜ້າຈະມີຄຳຢູ່ເທິງນີ້ເນາະ. ນີ້ນ້ຳຊຶມອອກມາພີ່ນ້ອງ ເປັນນ້ຳເງິນນ້ຳຄຳ ມັນເປັນສີທອງໆເລີຍນະ. ມີຄຳບໍ່ຈັກເທິງໆນີ້ພີ່ນ້ອງເອີຍ ແຖວເຂດນີ້ເນາະ ບໍ່ໄດ້ເອົາໄປຮ່ອນລອງເບິ່ງ ຈັກກໍເປັນຄຳບໍ່ຈັກ. ຮ່ອນກໍບໍ່ໄດ້ເດ້ພີ່ນ້ອງເອີຍ ຕ້ອງນັ້ນ ແບບຄັນເຮັດໃຫຍ່ລະບໍ່ໄດ້ ຮ່ອນແບບຊາວບ້ານເຮັດນະໄດ້ຢູ່ເນາະ. ໂຕ ໃສຄັກອີ່ຫຼີ ໃສຄັກອີ່ຫຼີຫຼາຍເອີຍ. ໂອ້ ໄຫຼຕະຫຼອດແລ້ງຕະຫຼອດຝົນ ສ່ຳເກົ່າຕະຫຼອດພີ່ນ້ອງເອີຍ ຄັກອີ່ຫຼີນ້ຳບໍ່ນະ ໃສນິ່ງເລີຍ. ເປັນນ້ຳເງິນນ້ຳຄຳ ມີຄຳແນ່ນອນທ່ານຜູ້ຊົມເອີຍ. ຮ່ອນເບິ່ງເນາະ ກັ່ນຕອງຮ່ອນເບິ່ງ. ອັນນີ້ເປັນໂຍມພີ່ນ້ອງ ອາລູມິນຽມຫັ້ນນະ ເພິ່ນເອົາກ້ອນຫີນເຕັງໄວ້ເນາະ ເຕັງໄວ້ແລ້ວກະ ມາແລ້ວ ມາຕັກນ້ຳລະ ມາຕັກໂລດ. ໂຕເຢັນຄັກອີ່ຫຼີ ຄັກອີ່ຫຼີນ້ຳຢູ່ນີ້ຮະ ບໍ່ແຫ້ງເລີຍທ່ານຜູ້ຊົມເອີຍ ໄຫຼບັກແຮງ. ຄັກອີ່ຫຼີ ນ້ຳບໍ່ແຫ້ງແນວນີ້ຊະຄັກເດີ. ເພິ່ນມາໃຊ້ຮ່າຍນ້ຳກິນຕະຫຼອດເດ້ທ່ານຜູ້ຊົມເອີຍ. ໝູ່ບ້ານແຫ່ງນີ້ເພິ່ນຮ່າຍນ້ຳກິນ ແຕ່ວ່າບາງຄົນກໍເປັນໜິ້ວ ທ່ານຜູ້ຊົມເອີຍ. ສັງເກດເບິ່ງນ້ຳມັນເປັນນ້ຳປູນເດ້ພີ່ນ້ອງ ເພິ່ນບໍ່ໄດ້ກັ່ນຕອງເດ້ ເປັນໜິ້ວຍ້ອນເດ້. ຫຼາຍຄົນແຖວບ້ານນີ້ເປັນໜິ້ວ. ກິນບາງຄັ້ງຄາວໄດ້ຢູ່ ແຊບຢູ່ນ້ຳ ແຕ່ວ່າພີ່ນ້ອງເອີຍ ແຕ່ວ່າເຮົາຕ້ອງກັ່ນຕອງກວ່ານີ້ ອັນນີ້ເຮົາບໍ່ໄດ້ກັ່ນຕອງຫັ້ນນະ ມັນໄປເອືອບ ໄປເປັນກ້ອນເປັນໜິ້ວຫຍັງຫັ້ນແຫຼະທ່ານຜູ້ຊົມເອີຍ. ເຢັນອີ່ຫຼີພີ່ນ້ອງເອີຍ ນ້ຳອອກບໍ່ ສຳຜັດເຖິງອາຍນ້ຳນະ ສຳຜັດເຖິງອາຍນ້ຳ ມັນລະເຫີຍອາຍຍາມຮ້ອນພີ່ນ້ອງ ມັນເຢັນເນາະ. ຕົ້ນໄມ້ແຖວນີ້ກໍຊຸ່ມຊື່ນພີ່ນ້ອງເອີຍ ຊຸ່ມຊື່ນຂຽວ ມັນເຢັນເດ້ພີ່ນ້ອງ. ເປັນສິ່ງທີ່ສັກສິດກໍແມ່ນພີ່ນ້ອງ ເປັນບໍ່ນ້ຳບໍ່ທອງ ບໍ່ເງິນບໍ່ຄຳ ລ່ຳລວຍ ລ່ຳລວຍເດີ ໝູ່ບ້ານວັງຄູນເນາະພີ່ນ້ອງເອີຍ. ເຂົ້າທິດມານີ້ກໍຂໍໃຫ້ຢູ່ດີມີແຮງ ລ່ຳລວຍ ລ່ຳລວຍ ຍອດວິວສູງໆ ທ່ານຜູ້ຊົມເອີຍ. ເປັນບໍ່ນ້ຳສັກສິດພີ່ນ້ອງເອີຍ ສຳລັບບໍ່ນ້ຳສັກສິດແຫຼະ ຊ່ວຍເຫຼືອໝູ່ບ້ານ ໝົດໝູ່ບ້ານນີ້ກິນນ້ຳໃນໝູ່ບ້ານນີ້ ກິນບໍ່ດຽວນີ້ພີ່ນ້ອງເອີຍ. ບໍ່ເງິນບໍ່ທອງບໍ່ຄຳພີ່ນ້ອງເອີຍ ໂຊກໝານລ່ຳລວຍ ຊ່ວຍເຫຼືອໝູ່ບ້ານ ເປັນບໍ່ນ້ຳທີ່ສັກສິດ. ປາດໂທ້ ຕັກນ້ຳ ຖ້າບໍ່ມີບໍ່ນ້ຳແຫ່ງນີ້ກໍ ຊາວບ້ານກໍຈັກຊິຢູ່ຈັ່ງໃດພີ່ນ້ອງເອີຍ ບໍ່ມີນ້ຳກິນ ບໍ່ມີນ້ຳໃຊ້. ກ່ອນໆເລີຍທີ່ວ່າບໍ່ມີເງິນເຈາະນ້ຳຫັ້ນນະພີ່ນ້ອງເອີຍ ເພິ່ນກໍຕ້ອງໃຊ້ນ້ຳແຫ່ງນີ້ກິນຫັ້ນນະ. ສ່ຳວ່າເປັນບໍ່ນ້ຳສັກສິດແຫຼະ ທີ່ວ່າໝູ່ບ້ານນີ້ເພິ່ນໄດ້ໃຊ້ໄດ້ອາບໄດ້ກິນໄດ້ອັນນັ້ນຕ່າງໆເນາະພີ່ນ້ອງ. ມັນກໍໄຫຼບໍ່ຢຸດເລີຍນະ ທາງເທິງບໍ່ໄດ້ມີອັນນັ້ນໃດພີ່ນ້ອງ ບໍ່ໄດ້ມີອ່າງນ້ຳຫຍັງໃດທາງເທິງໃດ ເປັນຫ້ວຍນ້ຳອອກບໍ່ລ້ວນໆເລີຍໃດທ່ານຜູ້ຊົມ. ຈັກມັນມາທາງໃດນ້ຳນີ້ບໍ່ຮູ້ ເປັນນ້ຳອອກບໍ່ເນາະ. ເກີດເທົາແດ່. ເຢັນບໍ່ລະ? ເຢັນບໍ່? ເຢັນເນາະ. ອາບນ້ຳເລີຍ. ເຂົ້າໂຮງຮຽນຢູ່ບໍ່? ບໍ່ໄດ້ເຂົ້າ ບໍ່ມີເງິນເຂົ້າໂຮງຮຽນ. ອໍ. ຈັກປີແລ້ວເຈົ້າລະ? ຂ້ອຍບໍ່ຮູ້. ບໍ່ຮູ້ອາຍຸເລີຍ. ໂອ້ ພີ່ນ້ອງເອີຍ ບໍ່ມີເງິນເຂົ້າໂຮງຮຽນ ນ້ອງໆນະ. ມາຢູ່ນີ້ບໍ່ໄດ້ເຂົ້າໂຮງຮຽນໝົດເລີຍບໍ່? ບໍ່ໄດ້ເຂົ້າເລີຍເນາະ. ໂອ້ ສ່ວນໃຫຍ່ບໍ່ໄດ້ເຂົ້າໂຮງຮຽນ ທ່ານຜູ້ຊົມເອີຍ ບໍ່ມີເງິນ ບໍ່ມີເງິນ ບໍ່ມີຄຳ ທຸກຍາກ ແມ້ແຕ່ນ້ຳກິນກໍຍັງກິນນ້ຳຫ້ວຍ ບໍ່ມີນ້ຳກັ່ນຕອງ ພີ່ນ້ອງເອີຍ ເປັນຫຍັງ ເປັນຫຍັງຍ້ອນ ຄັນມີໂຄງການດີໆ ຜະລິດນ້ຳສະອາດໃຫ້ຊາວບ້ານກິນກໍຄືຊິດີ ທ່ານຜູ້ຊົມເອີຍ ເນາະ. ແຕ່ວ່າຖ້າໂຄງການກໍຕ້ອງມີການດູແລຄັກແນ່ເດ້ພີ່ນ້ອງ ເພາະວ່າຄັນປ່ອຍໃຫ້ບ້ານເພິ່ນດູແລນີ້ ມັນບໍ່ທົນພີ່ນ້ອງ ເພິ່ນຮັກສາບໍ່ເປັນ ເພິ່ນບໍ່ໄດ້ຮ່ຳໄດ້ຮຽນມາກ່ອນເນາະ. ກໍຄືກັນກັບຫຼາຍໆໂຄງການທີ່ມາເຈາະນ້ຳໃຫ້ ບາງທີນ້ຳກໍເພ ແລ້ວກໍບໍ່ໄດ້ແປງ ທ່ານຜູ້ຊົມເອີຍ ປະເລີຍ ຊາວບ້ານເພິ່ນບໍ່ມີການຮັກສາດູແລນະພີ່ນ້ອງ. ມັນຕ້ອງມີວາງແຜນລະບົບການຈັດການທີ່ດີ ຕ້ອງມີຜູ້ຄຸມຈາກນອກເມືອງ ຫຼືວ່ານອກບ້ານ. ຖ້າປ່ອຍໃຫ້ບ້ານຄຸມເອງນີ້ບໍ່ຍັງພີ່ນ້ອງເອີຍ ບໍ່ມີການດູແລຮັກສາ ເພຄືເກົ່າເນາະ. ຂ້ອຍເຫັນຫຼາຍໆໂຄງການກໍເພຢູ່ພີ່ນ້ອງເອີຍເນາະ ແຕ່ວ່າບ້ານເພິ່ນບໍ່ມີການຮັກສາ ເພິ່ນບໍ່ໄດ້ຮຽນມາກ່ອນ ບໍ່ມີການວາງແຜນມາກ່ອນ ທ່ານຜູ້ຊົມເອີຍ. ໂອເຄ ທ່ານຜູ້ຊົມເອີຍ ມື້ນີ້ກໍຊິມາຖ່າຍບໍ່ນ້ຳສັກສິດ ຢາກວ່າບໍ່ນ້ຳສັກສິດນັ້ນແຫຼະພີ່ນ້ອງເອີຍ ທີ່ວ່າໝູ່ບ້ານເພິ່ນໃຊ້ດື່ມກິນ ໃຊ້ອາບເນາະ. ເປັນບໍ່ນ້ຳທີ່ວ່າຊ່ວຍເຫຼືອຊາວບ້ານ ຊ່ວຍເຫຼືອມະນຸດ. ໄປ ບ່າວທິດຊິຂຶ້ນໄປທາງເທິງໝູ່ບ້ານບາດນີ້ພີ່ນ້ອງເອີຍ. ຖ້າຕິດຕາມຮັບຊົມນຳກັນເນາະ ບ່າວທິດຊິຂຶ້ນໄປກ່ອນ. ນີ້ແຫຼະກະເປົາທີ່ນ້ອງໆເພິ່ນໃສ່ຫາບນ້ຳເມືອ ຫາໃສ່ຕຸກພີ່ນ້ອງເອີຍ ຫາໃສ່ຕຸກ. ໜັກເຕີບເດ້ ບໍ່ໄດ້ເບົາເດ້ພີ່ນ້ອງ. ໜັກກໍເອົາໄປ ເຮັດໄດ້ຊະເນາະ ໜ້າທີ່ຂອງນ້ອງໆເພິ່ນ. ຜູ້ໃຫຍ່ກໍໄປຫາເຮັດວຽກໜັກໆ ເດັກນ້ອຍກໍພໍຕົວໃດເຮັດໄດ້ກໍໃຫ້ເດັກນ້ອຍມາເອົາ ພີ່ນ້ອງເອີຍ ເພິ່ນກໍ ໄປເບິ່ງທາງຂຶ້ນພີ່ນ້ອງ ແປນໝົດເລີຍ ທ່ຽວຕະຫຼອດເລີຍ. ຍາມຝົນບັດມື່ນອີກເດ້ພີ່ນ້ອງເອີຍ ມື່ນ. ບ່າວທິດມາແລ້ວຍາມຝົນນະ ຄັກຢູ່ເດ້ ແຖວເຂດນີ້ກະສັງເກດໄດ້ວ່າມັນເຢັນຫັ້ນນະພີ່ນ້ອງເອີຍ. ນີ້ບໍ່ນ້ຳນີ້ພີ່ນ້ອງ ສັງເກດໄດ້ມັນເຢັນ ມັນໄຫຼລົງໄປໂຮມບ່ອນດຽວພີ່ນ້ອງ. ເຫັນບໍ່ ນ້ຳຊຸ່ມຢູ່ ນີ້ຕົ້ນໄມ້ຢູ່ ນ້ຳມັນຊຶມມາ ມັນສະສົມຫຼາຍປີເນາະ. ຈັກມັນມາແຕ່ທາງໃດເດ້ພີ່ນ້ອງ ມັນໄຫຼໄປໂຮມບ່ອນດຽວກັນ. ທາງເທິງບໍ່ມີອ່າງນ້ຳ ທ່ານຜູ້ຊົມເອີຍ ມັນຕ້ອງຊຶມຄານີ້ອອກມາໂລດເດ້ ຊຶມຄານີ້ລົງໄປເລີຍ ທ່ານຜູ້ຊົມເອີຍເນາະ. ຄັກອີ່ຫຼີ ບໍ່ນ້ຳອັນນີ້. ໂອ້ຍ ບໍ່ມີຫີນຍົກແດ່ບໍ່ຈັກກ້ອນແຖວນີ້ເນາະ ທ່ານຜູ້ຊົມ ບໍ່ມີພອຍແດ່ບໍ່ເນາະ. ໂຕ ເມື່ອຍແຕ່ຕອນຍ່າງຂຶ້ນ ທ່ານຜູ້ຊົມເອີຍ ມັນໜັກ. ນີ້ເດ້ ຫ້ວຍເປັນພູໄປພີ່ນ້ອງ. ດຽວບ່າວທິດຊິຕັດພາບໄປໃສ່ຢູ່ໃນໝູ່ບ້ານບາດນີ້ພີ່ນ້ອງເອີຍ. ກາງໝູ່ບ້ານ ໃກ້ໆກັບທາງລົງບໍ່ນ້ຳຫັ້ນແຫຼະ ທ່ານຜູ້ຊົມ. ກາງໝູ່ບ້ານພີ່ນ້ອງເອີຍ ເລາະເບິ່ງນຳກັນເນາະ. ຊ່ວງນີ້ເຂົາເຈົ້າພາກັນຢູ່ເຮືອນຢູ່ເດ້ພີ່ນ້ອງ ມັນແດດແຮງເດ້ ອອກໄປເຮັດວຽກບໍ່ໄດ້. ນີ້ຄືເກົ່າຢູ່ເດ້ໝູ່ບ້ານພີ່ນ້ອງ. ເຮືອນກໍຍັງຄືເກົ່າຢູ່ພີ່ນ້ອງເອີຍ ຫຼັງໃໝ່ຫຼັງເກົ່າ. ຢູ່ ພີ່ນ້ອງເອີຍ. ຮ້ອນແຮງ ຈົນໄດ້ຂີ່ລົດຍ່າງເລາະ ເພາະວ່າອີ່ຫຼີຮ້ອນພີ່ນ້ອງເອີຍເນາະ. ອັນນີ້ເຮືອນນ້ອງສຸກທ່ານຜູ້ຊົມ ເຮືອນນ້ອງສຸກ ພັກຢູ່ເຮືອນນ້ອງສຸກກ່ອນເນາະ ມັນຮ້ອນແຮງພີ່ນ້ອງ. ຕາມໝູ່ບ້ານຄຶ້ມຝົນ ເຮັດຄືຝົນຊິຕົກນີ້ແຫຼະເນາະ ຝົນຊິຕົກບໍ່ຈັກທ່ານຜູ້ຊົມ. ທາງພຸ້ນກໍດີ ພາກັນຢູ່ຕະຫຼາດເດີ ເບິ່ງຟ້າເບິ່ງຝົນ ພີ່ນ້ອງ ຝົນຊິຕົກບໍ່ຈັກເນາະ. ໂອເຄ ຈັ່ງໃດຂໍຊິຖ່າຍຄລິບນ້ອງສຸກກ່ອນທ່ານຜູ້ຊົມເອີຍ. ມາຮອດເຮືອນນ້ອງສຸກ ອັນນີ້ສວນຜັກນ້ອງສຸກພີ່ນ້ອງເອີຍ ສວນຜັກນ້ອງເພິ່ນ. ຜັກເພິ່ນງາມຢູ່ເດ້ທ່ານຜູ້ຊົມເອີຍ ມັນເປັນດິນຊາຍເດ້ ເພິ່ນຫົດນ້ຳໃສ່ຝຸ່ນ ໃສ່ຝຸ່ນຄອກເນາະ ຝຸ່ນອິນຊີທ່ານຜູ້ຊົມເອີຍ. ພີ່ນ້ອງເອີຍ ເຫັນຕົ້ນໄມ້ແລ້ວທາງພຸ້ນ ຂຶ້ນເອົາຜັກກຸ້ມທ່ານຜູ້ຊົມ ຕົ້ນໄມ້ສູງນະ ຜັກກຸ້ມນະ. ເກັບຜັກກຸ້ມພີ່ນ້ອງເອີຍ ໄປໜຶ້ງກິນກັບແຈ່ວ ກັບປົ່ນປາ. ອາທິດຊຸ່ມຈ້ຳເລີຍນະທ່ານຜູ້ຊົມ. ເຂົາເອີ້ນຜັກກຸ້ມ ຢູ່ໄທເອີ້ນຜັກຫຍັງພີ່ນ້ອງ? ຜັກທີ່ເຂົາເຈົ້າໜຶ້ງກິນນັ້ນນະ ເຮັດສົ້ມກໍໄດ້ເດ້ຜັກນີ້ເດ້. ເຮັດສົ້ມ ຂ້າມສົ້ມກໍແຊບພີ່ນ້ອງ ຜັກກຸ້ມ. ຂຶ້ນໄປເອົາຢູ່ຕົ້ນໄມ້ສູງໆເລີຍ. ອີກຄົນໜຶ່ງຢູ່ພີ້ອີກພີ່ນ້ອງເນາະ ຢູ່ຕົ້ນໄມ້. ອັນຕະລາຍຢູ່ເດ້ພີ່ນ້ອງ ຄັນບໍ່ເຄີຍຂຶ້ນຕົ້ນໄມ້ເນາະ. ລົມພີ່ນ້ອງ ເຢັນຢູ່ເດ້ ອາກາດຮ້ອນຢູ່ ແຕ່ວ່າຍັງໄຄມີລົມນະ. ອັນນີ້ໝູ່ບ້ານວັງຄູນທ່ານຜູ້ຊົມ. ພີ້ຄົນໜຶ່ງຢູ່ພີ້ພີ່ນ້ອງ. ເກັບທີມລົງ ທີມລົງ ໜຶ່ງກໍເກັບຢູ່ລຸ່ມເນາະທ່ານຜູ້ຊົມ.